ສະບາຍດີທຸກຄົນ, ມື້ນີ້ເພັງຈະມາແນະນຳວິທີໃຊ້ແອັບ CapCut ໃນການຕັດຕໍ່ວິດີໂອເນາະ, ສຳລັບມືໃໝ່ບາງຄົນ ຫຼືວ່າຫຼາຍຄົນທີ່ບໍ່ທັນຮູ້ຈັກໃຊ້ ວ່າຈະໃຊ້ແອັບ CapCut ແນວໃດ. ແອັບ CapCut ໂຕນີ້ເປັນແອັບທີ່ເຮົາໃຊ້ໃນການຕັດຕໍ່ວິດີໂອທີ່ເຮົາຖ່າຍຫຼາຍໆມຸມ ຫຼາຍໆເທື່ອນະ, ແຕ່ວ່າເອົາມາເຮັດເປັນຄລິບດຽວກັນ ເພື່ອໃຫ້ມັນຕໍ່ເນື່ອງກັນ, ບໍ່ໃຫ້ມັນເປັນເກີະໆກະກະຫັ້ນນະ. ໂຕໃດທີ່ວ່າບໍ່ມັກ ຕອນໃດທີ່ວ່າບໍ່ງາມ ເຮົາກໍຕັດອອກເນາະ, ແລ້ວເຮົາຈົ່ງໄວ້ແຕ່ຕອນທີ່ວ່າມັນໂອເຄນະ, ແລ້ວກໍເຮັດມັນເປັນຄລິບດຽວ ເປັນຄລິບທີ່ເປັນຕາເບິ່ງຫຼາຍຂຶ້ນເນາະ. ໃນຄລິບນີ້ເພັງຈະມາແນະນຳແຕ່ພື້ນຖານ, ແຕ່ວ່າສາມາດໃຊ້ໄດ້ຈິງເນາະ, ພື້ນຖານ, ແລ້ວກະເຮົາຈະມາສອນວິທີໃຊ້ໃນມືຖືເນາະ, ບໍ່ແມ່ນໃນຄອມພິວເຕີ, ສະເພາະພື້ນຖານເທົ່ານັ້ນ, ແຕ່ວ່າໃຊ້ໄດ້ຈິງແນ່ນອນ. ເປັນແນວໃດ ເຮົາໄປເບິ່ງກັນເລີຍເນາະ. ນີ້ເລີຍທຸກຄົນ, ໜ້າຕາຂອງແອັບ CapCut ກໍເປັນປະມານນີ້ເນາະ. ເຮົາເຂົ້າໄປເລີຍ. ສຳລັບຜູ້ໃດທີ່ບໍ່ທັນໄດ້ສະໝັກແອັບ ກໍຈະແນະນຳວິທີສະໝັກເນາະ, ຊຶ່ງບໍ່ຍາກ ສອງສາມຂັ້ນຕອນ ກົດໄປຕາມແອັບເລີຍ. ແຕ່ວ່າຂອງເພັງສະໝັກແລ້ວເນາະ, ເຮົາກໍເລີຍບໍ່ຈຳເປັນຕ້ອງສະໝັກອີກ. ເຮົາເຂົ້າໄປບ່ອນໂປຣເຈັກໃໝ່ເລີຍ, ເຂົ້າໄປ ແລ້ວເຮົາເພີ່ມຄລິບທີ່ເຮົາຕ້ອງການຕັດເຂົ້າໄປເລີຍ. ຫຼັງຈາກທີ່ເພີ່ມເຂົ້າມາແລ້ວເນາະ, ຫຼັງຈາກທີ່ເພີ່ມເຂົ້າມາແລ້ວ ເຮົາກໍຈະໄດ້ໜ້າຕາປະມານນີ້. ແລ້ວເຮົາກໍມາເລີ່ມຕັດກັນເລີຍເນາະ, ເຮົາເລື່ອນໄປ. ເພັງຈະເອົາຮອດແຕ່ບ່ອນນີ້ເນາະ, ກໍເຂົ້າໄປບ່ອນແກ້ໄຂເລີຍ, ເຂົ້າໄປແຍກເນາະ, ຕົວແຍກ, ກົດໃສ່ຕົວຂ້າງໜ້າທີ່ເຮົາບໍ່ຕ້ອງການ, ລົບອອກ. ໂອເຄ ເພັງຈະເອົາຮອດແຕ່ນີ້ເນາະ, ເຂົ້າໄປແກ້ໄຂ, ເຂົ້າໄປແຍກ ແລ້ວຕັດສ່ວນທີ່ເຫຼືອອອກໝົດເລີຍ. ແລ້ວມັນຈະເຂົ້າມາຄລິບທີສອງ, ຄລິບທີສອງ. ຄລິບທີສອງເພັງເອົາຮອດແຕ່ນີ້ເນາະ, ເຂົ້າໄປແກ້ໄຂ, ແຍກ ແລ້ວກໍຕັດສ່ວນທີ່ບໍ່ຈຳເປັນອອກໄປ. ຕອນສຸດທ້າຍກໍບໍ່ເອົາເນາະ, ເຂົ້າໄປແຍກ ແລ້ວກໍລົບອອກ. ເຮົາກໍໄດ້ປະມານນີ້ເລີຍ. ຕອນສຸດທ້າຍນີ້ຈະເປັນຂອງ CapCut ເນາະ, ເຮົາສາມາດລົບອອກໄດ້ຄືກັນ. ແລ້ວບ່ອນຕໍ່ນີ້ເນາະ ຈະເປັນແບບນີ້, ເຮົາສາມາດກົດໃສ່ໄດ້ ແລ້ວເຮົາກໍໃສ່ເອຟເຟັກໄດ້ເນາະ. ຂອງເພັງຈະໃຊ້ເວີຊັນຟຣີ ກໍເລີຍຕົວໃດທີ່ເປັນກາເພັດນີ້ເພັງຈະໃສ່ບໍ່ໄດ້ເນາະ, ເພັງກໍເລີຍໃສ່ໄດ້ແຕ່ຕົວທີ່ບໍ່ເປັນກາເພັດ, ຢ່າງເຊັ່ນວ່າຕົວນີ້ເນາະ, ກົດເຂົ້າໄປ ແລ້ວມັນກໍຈະອອກມາເປັນຈັ່ງຊີ້. ເຮັດໃຫ້ຄລິບເຮົາເປັນຕາເບິ່ງເນາະ. ເຮົາໄປເບິ່ງນຳກັນເລີຍວ່າມັນຈະອອກມາຈັ່ງໃດ. ເປັນແນວໃດທຸກຄົນ? ທັງໆທີ່ເປັນສອງຄລິບເນາະ, ເຮົາອາດຈະຖ່າຍສອງມຸມສອງບ່ອນ ຫຼືວ່າຄົນລະມື້ເນາະ, ແຕ່ວ່າເຮົາມາຕັດແລ້ວມັນກໍເປັນຄລິບດຽວກັນ. ແລ້ວເຮົາກໍສາມາດປັບຄວາມໄວໄດ້ນຳເນາະ, ປັບຄວາມໄວໄດ້ນຳ. ເຮົາເຂົ້າໄປບ່ອນແກ້ໄຂ ແລ້ວກໍເຂົ້າໄປບ່ອນຄວາມເລັວເນາະ, ຄວາມເລັວ ເຂົ້າໄປບ່ອນປົກກະຕິນີ້ ແລ້ວເຮົາກໍຢາກໄດ້ຄວາມໄວສ່ຳໃດ ເຮົາກໍເລືອກເອົາເລີຍເນາະ. ແຕ່ວ່າຂອງເພັງ ເພັງຈະໃສ່ລະດັບທີໜຶ່ງຄືເກົ່າ. ຄັນຖ້າເຮົາປັບຄວາມໄວ ເຮົາຈະຕ້ອງໄດ້ປັບທັງສອງຄລິບເນາະ, ຄັນບໍ່ຊັ້ນມັນຊິບໍ່ສະເໝີກັນ ມັນຊິບໍ່ເປັນຕາເບິ່ງ. ເຮົາປັບຄລິບທີໜຶ່ງແລ້ວ ເຮົາກໍຕ້ອງປັບຄລິບທີສອງນຳເນາະ. ແຕ່ຂອງເພັງ ເພັງຈະຮັກສາຄວາມໄວລະດັບເກົ່າໄວ້ເນາະ, ຈະເປັນປະມານນີ້. ແລ້ວສຽງຕົ້ນສະບັບເຮົາສາມາດປິດໄວ້ກໍໄດ້ເນາະ ຫຼືວ່າຄັນຜູ້ໃດຢາກໄດ້ສຽງຕົ້ນສະບັບກໍສາມາດເປີດໄດ້. ແລ້ວເຮົາສາມາດປັບລະດັບສຽງຂອງຕົ້ນສະບັບໄດ້ຄືກັນເນາະ, ເຂົ້າໄປບ່ອນປັບລະດັບສຽງ. ຢາກໄດ້ສຽງສ່ຳໃດເຮົາກໍ ຢາກໄດ້ຂຶ້ນເຮົາກໍປັບຂຶ້ນ, ຢາກໄດ້ຫຼຸດເຮົາກໍປັບຫຼຸດເນາະ. ແລ້ວບາດນີ້ເຮົາສາມາດເພີ່ມສຽງໄດ້ເນາະ, ເພີ່ມສຽງເຂົ້າໃນວິດີໂອຂອງເຮົາໄດ້. ຄັນຖ້າຜູ້ໃດຢາກເພີ່ມສຽງກໍເຂົ້າໄປເລີຍເນາະ, ເຂົ້າໄປບ່ອນສຽງ ແລ້ວກໍເຂົ້າໄປສຽງນີ້ ແລ້ວກໍເລືອກສຽງທີ່ຕ້ອງການເນາະ. ຂອງເພງເປັນເວີຊັນຟຣີ ກໍເລີຍໃສ່ໂຕທີ່ມັນເປັນກາເພັດບໍ່ໄດ້ເນາະ, ເຮົາໃສ່ໄດ້ແຕ່ໂຕທີ່ມັນບໍ່ເປັນກາເພັດເນາະ. ເຮົາຟັງເບິ່ງ. ຄັນມັກແລ້ວເຮົາກໍບວກໄປເລີຍ. ສຽງທີ່ເຮົາເພີ່ມເຂົ້າມານີ້ ເຮົາສາມາດແກ້ໄຂໄດ້ຄືກັນເນາະ. ເຮົາສາມາດ ຢາກໄດ້ແຮງໄດ້ຄ່ອຍ ເຮົາກໍສາມາດປັບລະດັບສຽງໄດ້ຄືກັນເນາະ. ເຂົ້າໄປບ່ອນລະດັບສຽງ ແລ້ວເຮົາກໍປັບໄດ້ຄືກັນ. ແລະ ເຮົາສາມາດເພີ່ມຂໍ້ຄວາມໄດ້ເນາະ, ເພີ່ມຂໍ້ຄວາມເຂົ້າໃນຄລິບນີ້ໄດ້ ໂດຍການເຂົ້າໄປບ່ອນຂໍ້ຄວາມເນາະ, ຕົວ T ເຂົ້າໄປເລີຍ ແລ້ວເຮົາໄປບ່ອນເພີ່ມຂໍ້ຄວາມ. ເຮົາສາມາດເພີ່ມຂໍ້ຄວາມ ຫຼື ເພີ່ມສະຕິກເກີອີ່ຫຍັງກໍໄດ້ເນາະ, ແຕ່ວ່າໃນຄລິບນີ້ເພງຈະແນະນຳວິທີເພີ່ມຂໍ້ຄວາມທຳມະດາຊື່ໆເນາະ. ເຮົາໄປບ່ອນເພີ່ມຂໍ້ຄວາມເລີຍ, ເຮົາຢາກຂຽນແນວໃດເຮົາກໍໄດ້ເນາະ. ສົມມຸດວ່າ ບັນຍາກາດຍາມແລງ. ແລ້ວເຮົາກໍໃສ່ເອຟເຟັກໂຕທີ່ມັນຈະປາກົດຂຶ້ນໄດ້ເນາະ. ແລ້ວຄັນຖ້າເຮົາຢາກໃຫ້ຂໍ້ຄວາມນີ້ສະແດງໄປຈົນຈົບຄລິບ ເຮົາກໍສາມາດດຶງໄປໄດ້ເນາະ, ດຶງໄປໄດ້ ດຶງໄປໄດ້. ກໍຈະເປັນປະມານນີ້ເລີຍເນາະ. ມັນຈະເຮັດໃຫ້ຄລິບເຮົາເປັນຕາເບິ່ງຫຼາຍຂຶ້ນແມ່ນບໍ່? ໂອເຄເນາະ, ຄລິບນີ້ເພງຈະມາແນະນຳແຕ່ຂັ້ນຕອນພື້ນຖານແບບນີ້ເນາະ, ແຕ່ວ່າສາມາດເອົາໄປໃຊ້ຕົວຈິງໄດ້ເລີຍແຫຼະເນາະ. ຫຼັງຈາກທີ່ເຮົາເຮັດຕາມນີ້ ເຮົາສາມາດເອົາໄປລົງໃນ YouTube ໃນ Facebook ຫຼືວ່າໃນ TikTok ໄດ້ ແລ້ວກໍເຮັດໃຫ້ຄລິບເຮົາເປັນຕາເບິ່ງຫຼາຍຂຶ້ນເນາະ. ກ່ອນທີ່ເຮົາຈະສົ່ງອອກເນາະ, ເຮົາມາເບິ່ງອັດຕາສ່ວນຂອງຄລິບເຮົາເນາະ. ເຂົ້າໄປບ່ອນອັດຕາສ່ວນ. ຄັນຖ້າເຮົາຈະເອົາໄປລົງ TikTok ໃນແອັບເຮົາກໍຈະແນະນຳອັດຕາສ່ວນ 9 ຕໍ່ 16. ຄັນຖ້າເຮົາຈະເອົາໄປລົງໃນ YouTube ແອັບກໍຈະແນະນຳ 16 ຕໍ່ 9 ເນາະ, ຫຼືວ່າເຮົາຈະໄປລົງ IG ແອັບກໍແນະນຳອັດຕາສ່ວນ 1 ຕໍ່ 1 ເນາະ, ຫຼືວ່າຄັນເຮົາຈະໄປລົງ Facebook ທຳມະດາກໍໃສ່ຕົ້ນສະບັບເລີຍກໍໄດ້, ເພງກໍຊິໃສ່ຕົ້ນສະບັບຄືກັນເນາະ. ເຂົ້າໄປ ແລ້ວກໍກົດສົ່ງອອກເລີຍເນາະ. ສົ່ງອອກກໍອາດຈະໃຊ້ເວລາປະມານ 5 ນາທີ, ຄັນຄລິບສັ້ນກໍໃຊ້ເວລາບໍ່ຮອດນາທີກໍມີເນາະ. ກົດສົ່ງອອກແລ້ວກໍສາມາດເອົາໄປນຳໃຊ້ໄດ້ເລີຍເນາະ. ເປັນແນວໃດທຸກຄົນ? ການໃຊ້ CapCut ໃນມືຖືບໍ່ໄດ້ຍາກຄືທີ່ຄິດເນາະ. ທີ່ເພງແນະນຳໃນຄລິບນີ້ແມ່ນໃຊ້ໃນໂທລະສັບມືຖືເນາະ, ທຸກໆຄົນສາມາດໃຊ້ໄດ້ເນາະ, ເປັນຟັງຊັນພື້ນຖານ ແຕ່ສາມາດໃຊ້ໄດ້ຈິງ, ຕັດຕໍ່ເອົາໄປລົງໃນ Facebook ໃນ TikTok ແລ້ວກະໃນ YouTube ໄດ້ຈິງເນາະ. ຄືຄລິບນີ້ທີ່ເພງເຮັດ ເພງກະໃຊ້ CapCut ຄືກັນເນາະ, ທຸກຄົນສາມາດໄປປັບໃຊ້ໄດ້. ຄັນຜູ້ໃດມັກຄລິບແບບນີ້ເນາະ ກະຝາກກົດໄລ້ ກົດຕິດຕາມໃຫ້ຊ່ອງ YouTube ເພງແດ່ເນາະ. ເພງຈະພະຍາຍາມເຮັດຄລິບສອນຄວາມຮູ້ດີໆແບບນີ້ລົງເລື້ອຍໆ. ຂອບໃຈຫຼາຍໆ.